ບາຍດີ. ມື້ນີ້ກໍມາພົບກັບຂ້ອຍເຊັ່ນເຄີຍເນາະ. ມື້ນີ້ເຮົາກໍມາຊ້ອມເຮືອເປັນມື້ສຸດທ້າຍ, ມື້ອື່ນກໍເປັນມື້ແຂ່ງແລ້ວ. ດຽວເບິ່ງບັນຍາກາດລວມໆເລີຍ. ລາງກັບລາງ ນີ້ເນາະທ່ານຜູ້ຊົມ, ເຈົ້າກຳລັງລົງ ກໍເພາະວ່າເພິ່ນມາແປງ ເພິ່ນມາດັດແປງຕື່ມເລັກນ້ອຍເນາະ. ວັນນີ້ເຮົາຊິຊ້ອມເປັນມື້ສຸດທ້າຍ, ຊິລອງເບິ່ງມື້ສຸດທ້າຍ ເພາະວ່າມື້ອື່ນເປັນມື້ແຂ່ງເນາະ. ມື້ນີ້ກໍມີແຂ່ງຄືກັນ ແຕ່ວ່າເຂົາເຈົ້າວ່າເປັນເຮືອກິລາບໍ່ນີ້ລະ. ແຂ່ງຈັກຮອບລະເຮືອກິລາ? ຍັງບໍ່? ນີ້ເນາະ ເພິ່ນກຳລັງລົງເນາະ. ກຳລັງກຽມລົງເນາະທ່ານຜູ້ຊົມ. ຢູ່ໃສກໍໄດ້ ອັນນີ້ພາຍຄືກັນ. ນີ້ເນາະ. ມາ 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 ຊາຍຜູ້ໜຶ່ງອ່ະ ຢູ່ຫຼັງອ່ະ ແລ້ວພໍດີເລີຍ. ກຳລັງອອກໂຕເນາະທ່ານຜູ້ຊົມ, ດັດແປງແລ້ວໄປລອງ. ໃສ່ທ້າຍສາມຄົນເນາະ ມື້ນີ້ເນາະ ໃສ່ທ້າຍເນາະ. ແກ້ໄຂ ບໍ່ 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 ເຮົາໜັກກະຢ່າ ເບົາກະຢ່າ ເອົາມາໃຫ້ເຮົາເຮັດອີກບາດໜຶ່ງກ່ອນ. ເອົາ ລົງຜູ້ໃຜຜູ້ມັນ ເພາະວ່າເຮົາຍັງເຮັດບໍ່ເບິດເຮືອນີ້ນະ ເຮັດໃຫ້ເບິດກ່ອນ. ລອງໂຕນີ້ໝາຍໄວ້ ໂຕນີ້ໝາຍໄວ້. ນີ້ກະໄປລອງມາແລ້ວເນາະ ເຮືອກະຍັງມີການຂັດຂ້ອງຍັງໜ້ອຍໜຶ່ງ ແລ້ວກະໃຫ້ເຂົາເຈົ້າແປງອີກກ່ອນ ດຽວຊິລອງອີກລອງໜຶ່ງ ດຽວພາໄປເລາະເບິ່ງສີພາຍວ່າ ເອົາລົງມາໄວ້ ຫ້າ ຫົກ ເຈັດ ແປດ ເກົ້າ ໜຶ່ງ. ມານ້ຳລົງມາໃຫ້ເຂົາກິນນະ ນ້ຳ. ໄດ້ ບໍ່ໄດ້ ບໍ່ໄດ້ ບໍ່ທັນ. ນີ້ເນາະ ເພິ່ນກະແຕ່ງຮຽບຮ້ອຍເນາະ ເອຮຽບຮ້ອຍເນາະທ່ານຜູ້ຊົມ. ເຮົາໄປລົງມາເບິ່ງຕອນເພິ່ນເອນີ້ ນີ້ເພິ່ນເອແລ້ວຮຽບຮ້ອຍ ສວຍງາມ ນີ້ເນາະ. ແຕ່ວ່າໃຫ້ມັນຖືກກັນນະ ດຽວມັນບໍ່ຈະຖືກທາງໄທ ຖ້າມີກັນໜຶ່ງກັບໄທເນາະ ຖ້າມັນໜັກແຮງມັນເປັນຈັ່ງໃດ? ນີ້ເນາະ ທາງທ້າຍເພິ່ນກະເອຮຽບຮ້ອຍທ່ານຜູ້ຊົມ. ເບິ່ງເພິ່ນເອນະ ເຮົາບໍ່ໄດ້ລົງມາເບິ່ງ ຫົວທ້າຍເພິ່ນເອຮຽບຮ້ອຍ ເອມື້ເຊົ້ານີ້ບໍ? ຄັກໆ ສວຍງາມ ສວຍງາມ. ຕອນນີ້ເພິ່ນກຳລັງດັດແກ້ເນາະ ບ່ອນໃດບໍ່ຄັກບໍ່ແນ່ເພິ່ນກະດັດແກ້ ນາຍຊ່າງເພິ່ນກຳລັງຊິດັດແກ້ເນາະ. ລອງເບິ່ງແລ້ວມັນຍັງບໍ່ຄັກ ມີບ່ອນບໍ່ຄັກປານໃດ ແກ້ເອົາ. ແຊມ ນີ້ເນາະ ອັນນັ້ນແມ່ນເຮືອກິລາບໍ? ນັ້ນແມ່ນເຮືອກິລາເນາະ ເຂົາເຈົ້າກຳລັງຊິຂຶ້ນແຂ່ງ ມື້ນີ້ແຫຼະ ເຂົາເຈົ້າແຂ່ງເຮືອກິລາມື້ນີ້ນະ. ແຂ່ງເຮືອກິລາແຫຼະ ຈິງໜ້າຈະແມ່ນມື້ອື່ນບໍ່? ເຮືອກິລານີ້ມີປະມານຈັກສີພາຍ? 12 ສີພາຍ ປະມານ 10 ປາຍເນາະ 12 ສີພາຍເນາະທ່ານຜູ້ຊົມ. ກຳລັງເນາະ ເພິ່ນກຳລັງຊິໄປລອງອີກເນາະ ໄປລອງອີກຮອບໜຶ່ງເນາະ ເພາະວ່າເພິ່ນມາມື້ກີ້ນີ້ເພິ່ນມີບ່ອນດັດແກ້ ເພິ່ນແກ້ແລ້ວເພິ່ນກໍໄປລອງອີກ. ປະເພນີເຂົາບໍ່ໃຫ້ໄປລົບກວນໜ້ານ້ຳເຂົາ. ເອົາໄປນີ້ ຖ້າສົມມຸດຍັງ ຄັກເນາະ ຄັກ ຄັກຫຼາຍ ຄັກ ຄັກ ສີພາຍ. ສຸດແຍກເນາະ ມາ ບໍ່ ລັກຫັ້ນໄດ້ແລ້ວ ເຕົ່າເຊືອກໃຫ້ມັນກໍຢູ່ມືຕົວຫັ້ນ. ໂອ້ ພີດໃນ ແຊມ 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 ປີນີ້ ຄັກຫຼາຍ. ພີດອອກຫັ້ນແລ້ວກໍແລ້ວ. ສາວວຽງ ເນີ ອອກຊື່ໄດ້ ລາວອອກຊື່ໄດ້. ນັ່ງສາລາມີຄວາມລົມ ໄປຂຶ້ນໄປ ຂຶ້ນໄປ ມີຄວາມລົມ ມີຄວາມລົມ. ສຸດຍອດ ສຸດຍອດບໍ່? ສຸດຍອດເລີຍ ແຊມເນາະ. ນັ້ນລະຫວາ ໄປລອງມາແລ້ວ. ສຸດຍອດ ເປັນໃດ ລອງຈັກຮອບລະ? ສຸດຍອດ ສຸດຍອດ ມື້ນີ້ດັດແກ້ເຮືອ. ຊົມເຊີຍ ຊົມເຊີຍນ້ອງ ເພິ່ງແຮງ. ໄປ ໄປລົມກັນຢູ່ເທິງນີ້ເນາະ ທ່ານຜູ້ຊົມເນາະ. ໄວໜຸ່ມຊາຍຊະກັນເພິ່ນກະລົງພາຍເຮືອ ອັນນີ້ກະໄວໜຸ່ມຊາຍຊະກັນລຸ້ນໃຫຍ່ ອັນນີ້ເພິ່ນກະໄດ້ເຮັດເຮືອໄຟນີ້ກະເນາະ. ໄດ້ເຮັດເຮືອໄຟເນາະ ຕຳແໜ່ງເພິ່ນອັນນີ້ຫາ ວຽກເພິ່ນ. ໄວໜຸ່ມຊາຍຊະກັນລຸ້ນນ້ອຍລະ ພາຍເຮືອລຸ້ນນ້ອຍລະ. ນີ້ ອັນນີ້ກະທີ່ພາຍເຮົານີ້ ເພິ່ນມາເຮັດຊ່ອຍນີ້ເນາະ ເຮັດເຮືອໄຟເນາະ. ຄັກຫຼາຍ ຄັກຫຼາຍ. ໂອ້ ຊິແລ້ວເດ້ເນາະ 60 ເປີເຊັນແລ້ວບໍ່? 50 ເປີເຊັນ 50 ເປີເຊັນ 70 70 90 ເອົາລຸ້ນລົງມາ ເອົາ 70 ນະ. ພື້ນເລີຍດິ. ນີ້ເນາະ ເພິ່ນກະເຮັດເຮືອໄຟເນາະ. ພຸ້ນ ຈັກແມ່ນຊິຟັງໃຜ ຈັກແມ່ນຊິຟັງໃຜ ທ່ານຜູ້ຊົມເອີຍ ມີແຕ່ມືອາຊີບ. ສີສັນ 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 ສີສັນຄັກຫຼາຍ. ອັນນີ້ຍົກກະຍົກຢູ່ນີ້ ແລ້ວໄວເຮືອໄຟກະ ເພິ່ນກະຂຶ້ນມາເນາະ ລົມກັນເນາະ ເພາະວ່າເພິ່ນຢາກລົມກັນໃຫ້ເຂົ້າໃຈກັນດີເນາະ. ນີ້ໄມ້ພາຍເຮົາກະ ເອົາກອງໄວ້ນີ້ ສີພາຍເຮົາກະເມື່ອຍ. ຫຼາຍເນາະ ທີ່ຈະໄດ້ເອົາໄປໃຊ້ ເງິນດຽວຄືເດີມຫັ້ນແຫຼະ ບໍ່ໝົດກໍໝົດກ່ອນເຫຼົ້າເບຍ ເພາະວ່າເຮົາຊ້ອມມາເປັນທິດແລ້ວ ຄັນວ່າໄປເລີ່ມກິນມື້ແລກນີ້ກະ ທີ່ຊ້ອມມາທິດໜຶ່ງອະ ມັນກະມີຄ່າແຫຼະ ແຕ່ວ່າອົດໄດ້ ມື້ອື່ນແລ້ວກະ ແລ້ວວຽກເຮົາກໍໄປໂລດ ຕັ້ງໃຈຊ່ອຍດຽວແຫຼະ ລົງເຮືອແຫຼະ ໄດ້ຊ້ອມມາແລ້ວ ໃຫ້ໄດ້ມີທີ່ມີຫຍັງນຳເຂົາບໍ່? ຕັ້ງໃຈຊ່ອຍກັນແລ້ວ ຫຼາຍຄົນພາຍເຮືອກະ ວ່າຈະດຶງໃສ່ຜູ້ໃດຜູ້ໜຶ່ງແລ້ວກະບໍ່ໄດ້ ທຸກຄົນ ເອົາແຮງທຸກຄົນນັ້ນແຫຼະ ໃຫ້ບໍ່ຫຼຸດໄດ້ກໍຫຼຸດກ່ອນແຫຼະ ເຫຼົ້າເບຍກະ ມັນບໍ່ໄດ້ລັກໄດ້ນອນນະ ໃຫ້ມັນຫຼຸດເອົາ ໃຫ້ເຮືອງາມເລີຍນະ ຕິດອາໄລຄັບເນາະ ທ່ານຜູ້ຊົມເນາະ ທ່ຽວເນາະ. ເກັ່ງຫຼາຍ ເກັ່ງຫຼາຍ ທີ່ມັນໄດ້ມີການແຂ່ງຂັນ ກະກຽມມາຕົກ ສຸດຍອດ ສຸດຍອດ ເທບທິດາໄລຄຳ ສຸດຍອດ. ມາໄດ້ພົບກັນຕົກເນາະ ປະຊັນຮອບທີສອງ ທິດາສາຍຝົນພົບກັບພານອາຫານ 30 ພີ່ນ້ອງ.